ວັນນີ້ນະ. ວັນນີ້ກະຫຼັງຈາກຂຽນແລ້ວ ແລ້ວກະນາງກະຊິມາອັນ ຈຸດທູບນະ ຈຸດທູບ ແລ້ວນາງກະຊິໄປອັນ ໄຕ້ໃສ່ຫັ້ນແລ້ວທຽນນັ້ນ. ໄຕ້ທຽນບູຊາພະຍານາກກ່ອນຄ່ະ. ບີບໃສ່ເລີຍນະຫັ້ນແລ້ວ ຕັ້ງເອົາ. ອັນບູຊາສີ່ດອກ. ກະເທົ່ານັ້ນແຫຼະເນາະ ບູຊາພະຍານາກ. ປົກກະຕິຄືວ່າມີແຕ່ສາມ. ໂຢ ເພິ່ນໃສ່ມາເທົ່າໃດກະຕ້ອງແມ່ນເທົ່ານັ້ນ ຄັນໂຕບໍ່ຢາກໄດ້ໂຕກະຖອນອອກອັນໜຶ່ງ. ບາງເທື່ອກະເຈັດເດ້ເລີຍ. ສີດຽວບໍ່ໄດ້. ອັນນີ້ມີສອງສີ ຂາວກັບເຫຼືອງຈ້າ ຫັ້ນເດ້. ອ້າວ ນີ້ ຕອນນີ້ກະຢູ່ລານພະຍານາກແຄມຂອງເດີ ນ້າດວງດາວນ້ອຍເພິ່ນມາ ອັນ ຂໍໂຊກຂໍພອນຈາກຫໍມະເຫສັກ ແລ້ວເພິ່ນກະມາທາງອັນ ລານພະຍານາກແຄມຂອງເນາະ ພະຍານາກໃຫຍ່ ວັດໃຫຍ່ໄຊຍະພູມ ກະຄືຢູ່ບ່ອນນີ້ເປັນບ່ອນສັກກາລະບູຊາ ແລ້ວກະເປັນພະຍານາກອົງໃຫຍ່ແຄມຂອງເຮົານີ້ແຫຼະເນາະ. ຄວາມສູງກະ ໂອ້ ສູງພໍສົມຄວນ ຊິໃຫ້ເຫັນເນາະ ໂຕພະຍານາກກະຖືວ່າໃຫຍ່ແຮງພຸ້ນນະ ໄປຮອດພຸ້ນອີກໂຄ້ງ ໄປຮອດພຸ້ນອີກເລີຍເດີ. ຄົນ ໃນສະເພາະກັບວັນສິນນີ້ກະຄົນກະຈະມາຫຼາຍພໍສົມຄວນນະ. ທີນີ້ນາງກຳລັງຂໍໂຊກຂໍພອນ. ຂໍໂຊກຂໍພອນເດີ. ຫຼັງຈາກນັ້ນແລ້ວກະນາງກະຊິໄປຜູກຜ້າແພແດງ ຜູກແພແດງໄວ້ ຜູກແພແດງໄວ້ນະ ເຂົາຈະ ເພິ່ນເອີ້ນວ່າ ຝາກອີ່ຫຍັງ ຜູກມັດອັນ ຄຳຂໍພອນນຳພະຍານາກ ນຳພະຍານາກ ອົງຜູ້ສັກສິດ. ຫົວພະຍານາກຢູ່ພຸ້ນເດີ ຍົກຄໍຂຶ້ນສູງພໍສົມຄວນນະ ອົງພະຍານາກໃຫຍ່ ວັດໃຫຍ່ໄຊຍະພູມ.